ນຍາດໂຍມ ອຸປາສົກ ອຸປາສິກາ ພຸດທະບໍລິສັດທັງຫຼາຍ. ວັນນີ້ກໍເປັນວັນທີ 8 ເມສາ 2020 ພະສົງສາມະເນນ ວັດເພັງໂພຊະນາລາມ ບ້ານສະໜາມໄຊ ບ້ານນາເລົາ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ອາດຕະມາພາບພະອາຈານ ສຸລະສິດ ໄຊສະຫວັນເນາະ ປົກຄອງສົງສະຫວັນນະເຂດ ໃນນາມປົກຄອງວັດເພັງໂພຊະນາລາມ ໄດ້ນຳພາພະສົງສາມະເນນໂບກຝາກຸຕິເນາະ ໂບກຝາກຸຕິໃນຊ່ວງທີ່ວ່າວິກິດໂລກໂຄວິດເນາະ ໄປໃສບໍ່ໄດ້ ພະສົງສາມະເນນເຮົາກໍເຮັດວຽກຢູ່ວັດກໍໄດ້ເນາະ ເຮັດວຽກໂບກຝາກຸຕິເນາະ ແລ້ວກໍແຈ້ງຂ່າວບຸນເນາະ ຕົນຍາດໂຍມ ໃຜຢາກຈະໂມທະນາບໍລິຈາກນ້ຳດື່ມເນາະ ເອັມ 100 ນ້ຳດື່ມ ນ້ຳສົ້ມ ນ້ຳຫວານ ເປັບຊີ ສາມາດໂມທະນາບໍລິຈາກໄດ້ເດີ ແລ້ວກະຍາດໂຍມຢາກຈະຖວາຍເນາະ ປູນຊີເມັນ ປູນຊີມັງບໍ ຫຼືວ່າດິນແຮ່ດິນຊາຍເນາະ ກະໂລ ກະໂລປູພື້ນ ປູນຊີເມັນ ປູນຂຽວ ນີ້ກະໂມທະນາບໍລິຈາກໄດ້ເດີຍາດໂຍມເດີ ຢາກໄດ້ຈັກຫ້າໂຕນ ອັນໃດຈັກຫ້າໂຕນ ຫົກໂຕນນີ້ແຫຼະ ປະມານນີ້ແຫຼະເນາະ. ຈະເລີນພອນສັດທາຍາດໂຍມເນາະ ເບິ່ງເຮັດວຽກກັນຕົວຈິງໄດ້ເລີຍເນາະ. ຫຼາຍຄົນກໍ ເອົານ້ຳມາໃສ່ ເອົານ້ຳມາແດ່ ຕັກນ້ຳ ຕັກນ້ຳ ຕັກນ້ຳ. ໄປຂີ່ລົດ ຂີ່ລົດ ຂີ່ລົດ ໄປດີເນາະ. ໃຜຢາກມາຖວາຍນ້ຳກໍຖວາຍເດີ ພີ່ນ້ອງບ້ານເຮົາເນາະ. ອາກາດສະບາຍດີພໍ່ແມ່ພີ່ນ້ອງ ຕອນນີ້ສາທຸຊົນທັງຫຼາຍ ຕອນນີ້ສາມະເນນເຮົາກຳລັງເຮັດວຽກເຮັດງານເນາະ. ໃຜຢາກມາຖວາຍນ້ຳໂອອິຊິເດີ 150. ຕອນນີ້ກໍມີເຈົ້າພາບປູນຊີເມັນ ຄືສາມະເນນພະສົງ ສັນຍາພູສີເນາະ. ສອງ ສອງ ຂີ້ດິນຊາຍ ຄືສາມະເນນບຸນຍັງ ເພັດດົງຕາເນາະ ເພິ່ນໄດ້ອຸປະໂມທະນາຂີ້ດິນຊາຍ 150,000 ກີບ ປູນຊີເມັນ 500,000. ຜູ້ໃສ່ປູນນະ ຜູ້ນີ້ ເອົາເຊືອກມານະ ຜູ້ກະຂ້າພະເຈົ້າກໍໂມທະນາເນາະ ສອງຜູ້ ເອົາບັກໄລ ເອົາເຊືອກດຶງໄດ້ບໍ່ ບັກໄລ. ຖ່າຍເຮັດວິດີໂອເຊີເນາະ. ເຮົາຊິຂຶ້ນໄປເບິ່ງກຸຕິ ໃນກຸຕິເປັນແນວໃດເນາະ ໄປເບິ່ງກັນເນາະ ທົດສອບເບິ່ງກຸຕິພີ່ນ້ອງເນາະ. ກຸຕິສ້າງໄດ້ 4-5 ປີພີ່ນ້ອງ ເບິ່ງທົດສອບກຸຕິ ທາງໃນເປັນແນວໃດເນາະ. ເຮົາເຂົ້າໄປໃນພີ່ນ້ອງ ນີ້ກໍປູນ ຂຶ້ນໄປພີ່ນ້ອງ ວ່າເຮົາທົດສອບເບິ່ງກຸຕິເນາະ ຫ້ອງກໍຍັງບໍ່ໄດ້ໂບກພີ່ນ້ອງ ຍັງບໍ່ໄດ້ໂບກເລີຍພີ່ນ້ອງ. ເຮົາຂຶ້ນໄປເບິ່ງເນາະ ກຸຕິເປັນສອງຊັ້ນເນາະ ເຮົາຍັງບໍ່ໄດ້ໂບກປານໃດ. ທາງຫຼັງຄາກໍມຸງຮຽບຮ້ອຍພີ່ນ້ອງ ນີ້ ແລ້ວສີດນ້ຳພີ່ນ້ອງ ວ່າເຮົາພະຍາຍາມເຮົາໄປທົດສອບກຸຕິ ຜູ້ໃຈໃຫຍ່ໃຈດີບໍ່ມີໃດ.